ການລົງທຶນເພີ່ມໃໝ່ 1.88 ຕື້ໂດລາ. ກອງປະຊຸມສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕາສ ໄດ້ປະສົບຜົນສຳເລັດຢ່າງຈົບງາມ. ຂໍ້ມູນໂດຍປະຊາຊົນ. ໃນວັນທີ 6 ທັນວາ 2025 ທີ່ຜ່ານມາ, ກອງປະຊຸມປະຊາສຳພັນສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕາສ ໄດ້ຈັດຂຶ້ນຢ່າງຍິ່ງໃຫຍ່ທີ່ນະຄອນເຊິນເຈິນ ສປ ຈີນ. ງານໃນຄັ້ງນີ້ໄດ້ຈັດຂຶ້ນເນື່ອງໃນໂອກາດການນຳສະເໜີແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ເປັນຄັ້ງທຳອິດຂອງການຈັດກອງປະຊຸມສົ່ງເສີມການລົງທຶນ ຫຼັງຈາກການປະກາດດຳລັດວ່າດ້ວຍນິຄົມອຸດສາຫະກຳອາຊີໂປຕາສຢ່າງເປັນທາງການ. ໂດຍນິຄົມອຸດສາຫະກຳໄດ້ກ້າວເຂົ້າສູ່ຍຸກໃໝ່, ຍຸກ 2.0. ການສົ່ງເສີມການລົງທຶນໃນຄັ້ງນີ້ແນໃສ່ຄູ່ຮ່ວມມືທີ່ມີຄຸນນະພາບຈາກທົ່ວໂລກ. ໄດ້ມີການເຊັນສັນຍາໂຄງການອຸດສາຫະກຳ 16 ໂຄງການ. ຄາດວ່າຈຳນວນການລົງທຶນໃໝ່ທັງໝົດ 1 ຕື້ 88 ລ້ານໂດລາ. ຄາດວ່າໃນອະນາຄົດຈະບັນລຸມູນຄ່າຜົນຜະລິດທັງໝົດ 1 ຕື້ 828 ລ້ານໂດລາສະຫະລັດຕໍ່ປີ, ເຊິ່ງກ່ຽວຂ້ອງກັບໂຄງການຖ່າຍນ້ຳໃນລະບົບຕ່ອງໂສ້ອຸດສາຫະກຳເຄມີໂບຣມິນ, ໂຄງການວັດສະດຸໂລຫະລະດັບແຜ່ນ 10 ໃນໂຄງການຖ່າຍນ້ຳຂອງ ຄລໍອັນຄາໄຣ ຊິລິຄອນ, ອຸດສາຫະກຳໂປຕາຊຽມຊູນເຟຣດ, ຝຸ່ນປະສົມ ແລະ ຫຼາຍໂຄງການສຳຄັນອື່ນໆ, ເຊິ່ງໄດ້ບັນລຸຜົນສຳເລັດທີ່ໂດດເດັ່ນໃນການຂະຫຍາຍຂະໜາດ, ການຟື້ນຟູອຸດສາຫະກຳ ແລະ ການຍົກລະດັບກຳລັງການຜະລິດ, ເປັນຂີດໝາຍຂອງຜົນສຳເລັດການຍົກລະດັບຄຸນນະພາບ ແລະ ປະສິດທິພາບຢ່າງຮອບດ້ານຂອງລະບົບນິເວດອຸດສາຫະກຳໃນນິຄົມອຸດສາຫະກຳອາຊີໂປຕາສ. ທ່ານ ວັນໄຊທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ຟອງສະຫວັນ ເລຂາຄະນະພັກແຂວງ, ເຈົ້າແຂວງແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາທິການໃຫຍ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບຸນເຖິງ ດວງສະຫວັນ ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ໄຊຊະນາ ສິດທິພອນ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບັນດາທ່ານການນຳອື່ນໆ ໄດ້ໃຫ້ກຽດເຂົ້າຮ່ວມງານ ແລະ ເປັນສັກຂີພິຍານໃນພິທີເຊັນສັນຍາຮ່ວມມືອີກດ້ວຍ. ພາກລັດ ແລະ ພາກວິສາຫະກິດ ຮ່ວມແຮງຮ່ວມໃຈກັນ ສ້າງດິນແດນເນີນສູງໃໝ່ຂອງຕົວເມືອງນິຄົມອຸດສາຫະກຳລາວ. ທ່ານ ວັນໄຊທອງ ກົມມະສິດ ໄດ້ເນັ້ນໜັກວ່າ ເກືອໂປຕາສບໍ່ພຽງແຕ່ເປັນຊັບພະຍາກອນແຮ່ທາດເທົ່ານັ້ນ, ແຕ່ຍັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການຫັນປ່ຽນອຸດສາຫະກຳຂອງປະເທດ. ເປົ້າໝາຍຂອງພວກເຮົາບໍ່ພຽງແຕ່ແມ່ນການຂຸດຄົ້ນ ແລະ ສົ່ງອອກເທົ່ານັ້ນ, ແຕ່ຍັງແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີຄຸນຄ່າເພີ່ມສູງ, ສ້າງວຽກເຮັດງານທຳ, ເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ແກ່ປະເທດ. ເພື່ອບັນລຸວິໄສທັດດັ່ງກ່າວໃຫ້ກາຍເປັນຄວາມຈິງ, ລັດຖະບານໄດ້ປະກາດດຳລັດວ່າດ້ວຍນິຄົມອຸດສາຫະກຳອາຊີໂປຕາສ ທີ່ມີຄວາມໝາຍເປັນສິລາຈາລຶກໃນປີນີ້, ໂດຍໄດ້ສ້າງຕັ້ງຂອບນະໂຍບາຍສົ່ງເສີມທີ່ໜ້າສົນໃຈ ແລະ ມີກຳລັງແຂງແຮງແຂ່ງຂັນທີ່ສຸດໃນລາວ. ນອກເໜືອໄປຈາກນະໂຍບາຍທີ່ສົ່ງເສີມພິເສດທາງດ້ານອາກອນຕ່າງໆແລ້ວ, ນິຄົມອຸດສາຫະກຳອາຊີໂປຕາສ ຍັງໄດ້ຮັບຜົນປະໂຫຍດຈາກທີ່ຕັ້ງທີ່ເປັນເອກະລັກສະເພາະຂອງມັນຢູ່ທີ່ແຂວງທ່າແຂກ. ລັດຖະບານບໍ່ພຽງແຕ່ກໍ່ສ້າງນິຄົມອຸດສາຫະກຳເທົ່ານັ້ນ, ແຕ່ຍັງສ້າງເປັນສູນກາງທາງດ້ານໂລຈິສຕິກຍຸດທະສາດ ຢູ່ຈຸດຕັດກັນຂອງແລວເສດຖະກິດຕາເວັນອອກ ຕາເວັນຕົກ. ໂຄງການທາງລົດໄຟໃໝ່ທີ່ກຳລັງກໍ່ສ້າງ ຈະເຊື່ອມຕໍ່ໂດຍກົງກັບພາກຕາເວັນອອກສຽງເໜືອຂອງປະເທດໄທ, ພາກກາງຂອງລາວ ແລະ ທ່າເຮືອນ້ຳເລິກວຸງອາງຂອງຫວຽດນາມ. ດັ່ງນັ້ນ, ຈຶ່ງສ້າງເປັນແລວທາງການຄ້າການຂົນສົ່ງຫຼາຍຮູບແບບທີ່ລຽບງ່າຍ ຈາກຈຸດໃຈກາງຂອງອາຊຽນໄປສູ່ຕະຫຼາດໂລກ. ໃນນາມລັດຖະບານລາວ, ທ່ານ ວະໄລທອງ ກົມມະສິດ ກໍໄດ້ເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນໃຫ້ມາລົງທຶນ ແລະ ພັດທະນາໃນລາວດ້ວຍຄວາມກະຕືລືລົ້ນ. ແລະ ຮັກສາສິ່ງແວດລ້ອມ. ທ່ານກ່າວວ່າ, ລັດຖະບານລາວຈະເຮັດວຽກຮ່ວມກັບນັກທຸລະກິດ ແລະ ນັກລົງທຶນ ເພື່ອບັນລຸຕ່າງຝ່າຍຕ່າງກໍໄດ້ມີຜົນປະໂຫຍດໃນສາຍພົວພັນຄູ່ຮ່ວມມືຍຸດທະສາດຮອບດ້ານ. ທ່ານ ວັນໄຊ ຟອງສະຫວັນ ໄດ້ເນັ້ນໜັກວ່າ, ແຂວງຄຳມ່ວນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ທາດ ແລະ ມີວິໄສທັດການພັດທະນາທີ່ຈະກາຍເປັນເຂດອຸດສາຫະກຳທີ່ທັນສະໄໝ ແລະ ເປັນຖານອຸດສາຫະກຳປຸງແຕ່ງພະລັງງານ ແລະ ແຮ່ທາດທີ່ສຳຄັນຂອງຊາດ. ໂຄງການລົງທຶນໃໝ່ນີ້ຈະສ້າງແຮງກະຕຸ້ນທີ່ເຂັ້ມແຂງໃຫ້ແກ່ການສ້າງລາຍຮັບໃນອະນາຄົດໃຫ້ແກ່ລັດຖະບານ ແລະ ທ້ອງຖິ່ນ. ໃນນາມຕາງໜ້າອົງການປົກຄອງແຂວງຄຳມ່ວນ, ທ່ານ ວັນໄຊ ຟອງສະຫວັນ ໄດ້ເຊື້ອເຊີນນັກລົງທຶນໂດຍກ່າວວ່າ, ອົງການປົກຄອງແຂວງຄຳມ່ວນຈະສ້າງເງື່ອນໄຂ ແລະ ຄວາມສະດວກສະບາຍທີ່ສຸດສຳລັບການລົງທຶນພາຍໃນຂອບກົດໝາຍຂອງລາວ. ຮັບປະກັນວ່ານັກລົງທຶນມີສະພາບແວດລ້ອມການລົງທຶນທີ່ປອດໄພ ແລະ ໜ້າເຊື່ອຖື ແລະ ເຮັດວຽກຮ່ວມກັບນັກລົງທຶນເພື່ອພັດທະນາ, ຂະຫຍາຍຕະຫຼາດ ແລະ ສ້າງໂອກາດທາງທຸລະກິດ. ການຍົກລະດັບຕ່ອງໂສ້ອຸດສາຫະກຳ ແມ່ນໄດ້ຊຸກຍູ້ຕ່ອງໂສ້ມູນຄ່າໃຫ້ກ້າວກະໂດດ. ທ່ານນາງ ຫຼິວ ປິງຢຽນ ກຳມະການສະພາບໍລິຫານ, ປະທານບໍລິສັດ ອາຊີໂປຕາສສາກົນ ກ່າວວ່າ, ປັດຈຸບັນ ໂຄງການສົ່ງເສີມການລົງທຶນໄລຍະໜຶ່ງຂອງນິຄົມອຸດສາຫະກຳອາຊີໂປຕາສ ໄດ້ຈັດຕັ້ງປະຕິບັດ ແລະ ດຳເນີນການຜະລິດຢ່າງຕໍ່ເນື່ອງ. ບັນດາວິສາຫະກິດທີ່ມີຄຸນນະພາບໃນແຖວໜ້າ ໄດ້ເຂົ້າມາເຕົ້າໂຮມໃນນິຄົມອຸດສາຫະກຳຢ່າງວ່ອງໄວ ແລະ ຜົນສະທ້ອນທາງບວກຈາກການລວມຕົວຂອງກຸ່ມອຸດສາຫະກຳ ກໍປາກົດໃຫ້ເຫັນເປັນກ້າວໆ. ຜົນສຳເລັດເຫຼົ່ານີ້ມາຈາກການເອົາໃຈໃສ່ ແລະ ການສະໜັບສະໜູນໃນໄລຍະຍາວຂອງພັກລັດຂັ້ນສູນກາງ ແລະ ຂັ້ນແຂວງ ແລະ ບັນດາທ່ານການນຳອື່ນໆໃນທຸກໆຂັ້ນ. ໃນອະນາຄົດ, ບໍລິສັດມຸ່ງໝັ້ນທີ່ຈະຮ່ວມມືກັບລັດຖະບານ ແລະ ປະຊາຊົນລາວ ເຕົ້າໂຮມຊັບພະຍາກອນທີ່ມີປະໂຫຍດສູງສຸດຢ່າງຕໍ່ເນື່ອງ, ນຳສະເໜີວິສາຫະກິດທີ່ດີທີ່ສຸດ ແລະ ໃຫ້ການສະໜັບສະໜູນທີ່ສົມບູນແບບທີ່ສຸດ ເພື່ອສ້າງນິຄົມອຸດສາຫະກຳອາຊີໂປຕາສ ໃຫ້ກາຍເປັນກຸ່ມອຸດສາຫະກຳເຄມີເກືອໂປຕາສລະດັບສູງ ທີ່ມີກຳລັງແຮງແຂ່ງຂັນສູງໃນພາກພື້ນອາຊຽນ, ຊຸກຍູ້ການຫັນເປັນອຸດສາຫະກຳຂອງລາວ ແລະ ເພີ່ມແຮງກະຕຸ້ນທີ່ແທ້ຈິງເຂົ້າໃນການພັດທະນາເສດຖະກິດຂອງລາວ ໃນທ່າມກາງການຫັນປ່ຽນ ແລະ ຍົກລະດັບຂອງລະບົບຕ່ອງໂສ້ອຸດສາຫະກຳທົ່ວໂລກ. ທ່ານ ເຈິນ ຢວນແຢ ກຳມະການບໍລິຫານ, ຮອງປະທານບໍລິສັດອາຊີໂປຕາສສາກົນ ໄດ້ແນະນຳໂດຍລວມປະຫວັດການພັດທະນາ, ຄວາມຄືບໜ້າຂອງໂຄງການ ແລະ ແຜນພັດທະນາໃນອະນາຄົດຂອງນິຄົມອຸດສາຫະກຳອາຊີໂປຕາສ. ທ່ານ ເຈິນ ຢຽວແຢ ກ່າວວ່າ, ໂຄງການອຸດສາຫະກຳທີ່ນຳສະເໜີໃນຄັ້ງນີ້ ມີລັກສະນະໂດດເດັ່ນໂດຍການປຸງແຕ່ງອຸດສາຫະກຳທີ່ເລິກເຊິ່ງກວ່າ, ມູນຄ່າເພີ່ມຂອງຜະລິດຕະພັນທີ່ສູງຂຶ້ນ, ການປະສານງານກັນທາງອຸດສາຫະກຳທີ່ແໜ້ນແຟ້ນກວ່າ ແລະ ນະວັດຕະກຳເຕັກໂນໂລຊີທີ່ກວ້າງຂວາງຫຼາຍ. ໃນອະນາຄົດ, ໂຄງການເຫຼົ່ານີ້ຈະສົ່ງເສີມການປັບປຸງປະສິດທິພາບການຜະລິດໂດຍລວມ, ຫຼຸດຕົ້ນທຶນການຜະລິດ ແລະ ເສີມຂະຫຍາຍຜົນປະໂຫຍດຮ່ວມກັນຂອງວິສາຫະກິດທັງໝົດໃນນິຄົມອຸດສາຫະກຳ. ປັດຈຸບັນ, ນິຄົມອຸດສາຫະກຳໄດ້ມີທ່າແຮງຫຼັກຫົກປະການ ໄດ້ແກ່ ຂະໜາດ, ຕົ້ນທຶນ, ທີ່ຕັ້ງ, ສິ່ງປະກອບຄົບຊຸດ, ຕະຫຼາດ ແລະ ນະໂຍບາຍ. ໂດຍການສະໜັບສະໜູນຈາກລັດຖະບານລາວ, ບໍລິສັດອາຊີໂປຕາສສາກົນ ຈະສ້າງສະພາບແວດລ້ອມການພັດທະນາທີ່ໝັ້ນຄົງ ແລະ ມີປະສິດທິພາບຫຼາຍຂຶ້ນ ສຳລັບວິສາຫະກິດ ແລະ ປະກອບສ່ວນຄວາມເຂັ້ມແຂງທາງດ້ານອຸດສາຫະກຳ ເພື່ອເສີມຂະຫຍາຍຄູ່ຮ່ວມຊະຕາກຳລາວ-ຈີນ. ເມື່ອຄູ່ຮ່ວມມືຮ່ວມແຮງກັນກ້າວເດີນ, ຂໍ້ໄດ້ປຽບຂອງລະບົບນິເວດຮ່ວມມືກໍຍິ່ງໂດດເດັ່ນຂຶ້ນ. ໂດຍການເພີ່ມຂຶ້ນຂອງທັງປະລິມານ ແລະ ຄຸນນະພາບຂອງວິສາຫະກິດທີ່ເຂົ້າມາໃນນິຄົມອຸດສາຫະກຳ, ລະບົບນິເວດທາງດ້ານການປະສານຮ່ວມມືຂອງນິຄົມອຸດສາຫະກຳອາຊີໂປຕາສ ກຳລັງໄດ້ຮັບການປ່ອຍຕົວອອກຢ່າງວ່ອງໄວ. ໃນກອງປະຊຸມປະຊາສຳພັນສົ່ງເສີມການລົງທຶນນີ້, ຕົວແທນຂອງວິສາຫະກິດທີ່ເຂົ້າຮ່ວມໃນນິຄົມອຸດສາຫະກຳ ແລະ ຕົວແທນຂອງສະຖາບັນການເງິນຫຼາຍແຫ່ງ ໄດ້ກ່າວຄຳປາໄສຢ່າງກະຕືລືລົ້ນ. ໂດຍຢືນຢັນຢ່າງສູງຕໍ່ທ່າແຮງການພັດທະນາເປັນກຸ່ມທີ່ສ້າງຂຶ້ນໂດຍນິຄົມອຸດສາຫະກຳ ແລະ ສະແດງຄວາມມຸ່ງໝັ້ນຢ່າງຈິງຈັງໃນການສືບຕໍ່ໃຫ້ການສະໜັບສະໜູນຢ່າງຮອບດ້ານແກ່ບໍລິສັດອາຊີໂປຕາສສາກົນ ແລະ ວິສາຫະກິດຕ່າງໆໃນນິຄົມອຸດສາຫະກຳ ແລະ ຈະພ້ອມກັນສົ່ງເສີມການປະສານຮ່ວມມືກັນທາງດ້ານອຸດສາຫະກຳ ແລະ ການເພີ່ມມູນຄ່າ. ຜົນງານອັນອຸດົມສົມບູນທີ່ບັນລຸໄດ້ໃນກອງປະຊຸມໃນຄັ້ງນີ້ ແມ່ນອີງໃສ່ການສອດຄ່ອງຢ່າງຊັດເຈນລະຫວ່າງທ່າແຮງທາງດ້ານອຸດສາຫະກຳຂອງຈີນກັບແຫຼ່ງພະຍາກອນທຳມະຊາດຂອງລາວ ແລະ ເປັນຕົວແທນຂອງການປະຕິບັດແບບໃໝ່ຂອງການຮ່ວມມືທາງດ້ານອຸດສາຫະກຳພາຍໃຕ້ຂອບຄູ່ຮ່ວມຊະຕາກຳລາວ-ຈີນ. ນີ້ແນ່ນອນວ່າຈະກາຍເປັນສີລາຈາລຶກສຳຄັນໃນປະຫວັດສາດການຮ່ວມມືທາງດ້ານອຸດສາຫະກຳລະຫວ່າງສອງປະເທດ. ແຜນຜັງແຜນການພັດທະນາສຳລັບນິຄົມອຸດສາຫະກຳອາຊີໂປຕາສ 2.0 ແມ່ນສອດຄ່ອງກັບເສັ້ນທາງການເຕີບໂຕທາງດ້ານເສດຖະກິດທີ່ມີປະສິດທິພາບ ແລະ ການພັດທະນາແບບຍືນຍົງທີ່ໄດ້ລະບຸໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງ ສປປ ລາວ ພາຍໃຕ້ການຊີ້ນຳຂອງພັກ ແລະ ລັດຖະບານ ໃນການປັບປຸງສະພາບແວດລ້ອມການລົງທຶນຢ່າງຕໍ່ເນື່ອງ ແລະ ເສີມສ້າງການດຶງດູດການລົງທຶນຈາກຕ່າງປະເທດ. ອາຊີໂປຕາສສາກົນ ໃນນາມເປັນວິສາຫະກິດທີ່ໄດ້ມາດຕະຖານ ແລະ ມີນິຄົມອຸດສາຫະກຳເປັນຕົວແບບ, ຄາດວ່າຈະຊ່ວຍລາວເຕີມເຕັມຊ່ອງວ່າງໃນຂົງເຂດທີ່ກ່ຽວຂ້ອງ, ສົ່ງເສີມອຸດສາຫະກຳຂອງລາວຢ່າງມີປະສິດທິພາບ ແລະ ປະກອບສ່ວນເຂົ້າໃນເປົ້າໝາຍຍຸດທະສາດຂອງລາວ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເສີມສ້າງໃຫ້ເສດຖະກິດມີຄວາມຍືດຫຍຸ່ນ.